ສະບາຍດີເນາະທ່ານຜູ້ຊົມເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ຊິມາເວົ້າປະສົບການຕົວເອງໃຫ້ຟັງເນາະ. ໄດ້ຍິນແຕ່ສະໄໝປີ 2003 ເນາະ ຂີ່ລົດເມໄປເນາະ ຄົນຂີ່ລົດເມເວົ້າໃຫ້ຟັງວ່າ ທ່ານຄຳໄຕນີ້ລວຍ ລວຍອັນດັບໜຶ່ງຂອງປະເທດລາວ ທ່ານຄຳໄຕ ສີພັນດອນເນາະ. ສົມພໍລູກຫຼານຄຳໄຕ ສີພັນດອນ ຈຶ່ງໄດ້ໄປຮຽນຕ່າງປະເທດ ຈຶ່ງໄດ້ເປັນນາຍົກ ຈຶ່ງໄດ້ເປັນນາຍົກ. ຄວາມຈິງເນາະ ອັນນີ້ກັນຄືສອນໄຊ ສີພັນດອນ ທ່ານສອນໄຊ ສີພັນດອນ ກໍໄດ້ເປັນນາຍົກແທ້ເນາະ ແລ້ວກໍເຈົ້າແຂວງຫຼວງນ້ຳທາກໍນາມສະກຸນສີພັນດອນ ແລ້ວກໍມີເຈົ້າຂອງວ່າ ມີສີ່ຄົນເນາະ ເປັນລັດຖະມົນຕີເນາະ ມີສີ່ຄົນນາມສະກຸນສີພັນດອນເນາະ ເປັນລູກຫຼານເນາະ ຊື້ເກາະຢູ່ໄທ ຄຳໄຕ ສີພັນດອນນີ້ ເຂົາເວົ້າໄດ໋ ເຂົາເວົ້າຕະກີ້ ເຂົາເວົ້າປີ 2003 ເນາະ ແຕ່ດຽວນີ້ກໍໄດ້ເປັນນາຍົກ ໄດ້ເປັນລັດຖະມົນຕີເນາະ. ຄືທ່ານທອງລຸນນີ້ກໍລວຍອັນດັບສາມເນາະ ຂອງປະເທດເນາະ ໄທເວົ້າເນາະ ຄລິບໄທນຳໄປເບິ່ງກັນໄດ້ເນາະ ເຂົາຈັດອັນດັບວ່າລວຍທີ່ສຸດເນາະ ຄືວ່າຂ້າພະເຈົ້າເວົ້າລາວເນາະ ອັນນີ້ເຂົາເວົ້ານຳຄລິບເນາະ ຂ້າພະເຈົ້າກໍເວົ້າຕໍ່ເນາະ. ແລ້ວກໍຄືວ່າງເປົ່າເນາະ ວ່າງເປົ່າກໍເງິນຝາກທະນາຄານ 18 ຕົວເລກເນາະ 18 ຕົວເລກຈັກກີ່ຕື້ເນາະ. ຄືທ່ານຄຳໄຕ ສີພັນດອນ ກໍເງິນຝາກ 18 ຕົວເລກເນາະ ເງິນໂດລາ 18 ຕົວເລກເນາະ. ແລ້ວກະເຂົາວ່າໂລກນີ້ ລາວນີ້ຄໍຣັບຊັນອັນດັບໜຶ່ງຂອງໂລກເນາະ. ຄໍຣັບຊັນຈັ່ງໃດ ຄືແບບ ຕົວຢ່າງວ່າຂຽນໂຄງການເນາະ ໂຄງການໜຶ່ງ ຕື້ໜຶ່ງຊີ້ ບັດໄດ້ເງິນມາແທ້ກະ 200-300 ລ້ານ ມາບອກພະນັກງານ ແທ້ຈິງເງິນຫັ້ນໄດ້ແລ້ວຕື້ໜຶ່ງຫັ້ນນະ ຂຽນໂຄງການໄປເຂົາໃຫ້ຕື້ໜຶ່ງເນາະ ແລ້ວບັດນີ້ຫົວໜ້າ ແລ້ວເຈົ້ານາຍ ຫົວໜ້າກົມບໍ ຫຼືວ່າລັດຖະມົນຕີບໍ ມາບອກພະນັກງານວິຊາການທົ່ວໄປວ່າ ເອີ ເຈົ້າຂຽນໂຄງການເດີ ໄປຮ່ວມມືກັບການເງິນວ່າໄດ້ 200-300 ລ້ານເດີນະ ແລ້ວກະເງິນສ່ວນທີ່ເຫຼືອເຂົາກໍກິນ ອັນນີ້ລະເຂົາເອີ້ນວ່າຄໍຣັບຊັນ ຫຼືວ່າ ປາໃຫຍ່ກິນປານ້ອຍ ປາສ້ອຍກິນປາຊິວ ປານ້ອຍໆກິນຂີ້ມັນເອງ. ປາໃຫຍ່ກິນປານ້ອຍ ໝາຍເຖິງວ່າ ຜູ້ເຈົ້ານາຍໃຫຍ່ແມ່ນໄດ້ຫຼາຍ ເຈົ້ານາຍນ້ອຍແມ່ນໄດ້ນ້ອຍເນາະ ວິຊາການໄດ້ນ້ອຍເນາະ ຄືວິຊາການໄປຕ່າງແຂວງເນາະ ຕົວຢ່າງເນາະ ຢູ່ໃນນະຄອນຫຼວງ ຫຼືວ່າຢູ່ນະຄອນຫຼວງເນາະ ຫຼືວ່າແຕ່ລະແຂວງເນາະ ກໍບໍ່ຮູ້ວ່າເປັນຄືກັນ ຫຼືບໍ່ຢູ່ນະຄອນຫຼວງ ຕົວຢ່າງວ່າ ຄືຂ້າພະເຈົ້າເຮັດຢູ່ກະຊວງຖະແຫຼງຂ່າວເນາະ ຢູ່ກົມຄຸ້ມຄອງການທ່ອງທ່ຽວເນາະ ໄປຕ່າງແຂວງ ແຕ່ວ່າໄປທິດໜຶ່ງເຈັດມື້ເນາະ ຕົວຢ່າງວ່າເຮົາໄປແທ້ສາມມື້ຊີ້ ໄປມອບວຽກຊີ້ ຕົວຢ່າງວ່າໄປ ຄືຂ້າພະເຈົ້າໄປເນາະ ໄປອຸດົມໄຊເນາະ ຕົວຢ່າງວ່າ ແຕ່ລະເຊົ້າໄປ ອອກແຕ່ນະຄອນຫຼວງໄປຮອດອຸດົມໄຊນີ້ ອອກ 7 ໂມງເຊົ້າ ຮອດອຸດົມໄຊ 7 ໂມງແລງເນາະ ໄປນອນຢູ່ອຸດົມໄຊ ເຮັດວຽກເຄິ່ງມື້ ອີກເຄິ່ງມື້ໄປຈາກອຸດົມໄຊໄປຜົ້ງສາລີ ເຮັດວຽກຮອດຜົ້ງສາລີປະມານ 7 ໂມງ ອອກແຕ່ອຸດົມໄຊໄປ 1 ໂມງເນາະ ຮອດຜົ້ງສາລີ 7 ໂມງແລງ ໄປເຮັດວຽກຢູ່ອຸດົມໄຊ ຢູ່ຜົ້ງສາລີ 7 ໂມງເຊົ້າ 8 ໂມງເຊົ້າ ຮອດ 12 ໂມງສວຍເລີກ 11 ໂມງສວຍເລີກ ໄປຫຼວງນ້ຳທາຕໍ່ ແລ້ວກະໄປຫຼວງນ້ຳທາ ໄປນອນຫຼວງນ້ຳທາເນາະ ແລ້ວກະຄືດ່ານເນາະ ຄືດ່ານເນາະ ໄປຮອດດ່ານຈີນ ເຮົາຄືອ້າຍເສີດເນາະ ອ້າຍເສີດເນາະ ອ້າຍບຸນເສີດເນາະ ແຕ່ວ່າພາສາຈີນເນາະ ເຂົາຟ້ອງພາສາຈີນໃສ່ ແລ້ວບັດນີ້ລາວບໍ່ຮູ້ ບັດນີ້ເຂົາລະຊໍ້ເນາະ ເຂົາລະບໍ່ໃຫ້ຜ່ານ ບັດນີ້ຖ້າຢູ່ຫັ້ນເປັນຊົ່ວໂມງ ເຂົາຍາກໄດ໋ຄົນຈີນນີ້ ເບິ່ງທາງບ້ານເຂົານີ້ກັບທາງບ້ານເຮົານີ້ປານຟ້າກັບດິນ ທາງບ້ານເຂົາລ້ຽນຈັດ ໃບໄມ້ປິວໃບໜຶ່ງກໍບໍ່ມີ ຄືທາງບ້ານເຮົານີ້ມີແຕ່ຂຸມມີແຕ່ໂນນ ທາງບ້ານເຂົານີ້ສະບາຍ ທາງບ້ານເຂົານີ້ ທາງນີ້ບໍ່ມີຂຸມເລີຍນະ ຂຸມໜ້ອຍໜຶ່ງກໍບໍ່ມີ ທໍ່ຮູຂຸມຂົນນີ້ກໍບໍ່ມີຂຸມນະ ທາງບ້ານເຂົາຕ່າງກັນປານຟ້າກັບດິນ ຫຍັງວະ ເສັ້ນທາງບ້ານເຂົາ. ແລ້ວບັດນີ້ໄປຮອດ ແລ້ວບັດນີ້ໄປຖາມຄົນຈີນຂີ່ລົດປ້າຍລາວ ແລ້ວໄປຖາມຄົນຈີນເນາະ ຄິດວ່າຄົນລາວເນາະ ຂີ່ລົດປ້າຍລາວ ມັນເລີຍຊີ້ໃສ່ລົດ ແລ້ວເອົາໜັງສືລົດໄປກວດ ແລ້ວຈັ່ງໃຫ້ຜ່ານເນາະ ເສຍພາສີລົດເນາະ. ເວົ້າພາສາອັງກິດມັນກໍບໍ່ໄດ້ພາສາອັງກິດເນາະ ຢູ່ດ່ານ ຈັກເອົາມາເປັນຕາສະແຕັກຫ້າ ມັນກໍພາສາອັງກິດກໍບໍ່ໄດ້ ຄົນຈີນບໍ່ຍອມເວົ້າພາສາອັງກິດ ຈັກມັນໄດ້ມັນບໍ່ໄດ້ເນາະ. ແລ້ວບັດນີ້ໄປຮອດບໍ່ຫານບໍ່ເຕັນເນາະ ຂ້າພະເຈົ້າໄປກວດເບິ່ງຊື່ ຂ້າພະເຈົ້າພັດບໍ່ເຫັນ ສຸດທ້າຍກະພວກ ດີແຕ່ພະນັກງານແຂວງມາຮັບເນາະ ແລ້ວກະໃຫ້ຜ່ານ. ຄັນພະນັກງານແຂວງບໍ່ຮັບ ຂ້າພະເຈົ້າກໍຊິຄ້າງຢູ່ຈີນ. ໄປເລາະຊື້ເຄື່ອງກໍຜືນໜຶ່ງ 20,000 ເບິ່ງຊົງຫັ້ນໝາກຫຍິບ ຈັກຫຍິບເປັນຈັ່ງໃດເປັນຈັ່ງໃດເນາະ. ຂ້າພະເຈົ້າກໍໄດ້ຊື້ຜືນໜຶ່ງນີ້ແຫຼະ. ເຄື່ອງຖືກຢູ່ ແຕ່ເຄື່ອງເລເນາະ ເຄື່ອງບໍ່ໄດ້ສະເປັກນະ ເຄື່ອງຕົກສະເປັກເນາະ. ແລ້ວບັດນີ້ໄປຫຼວງນ້ຳທາເນາະ ຫຼວງນ້ຳທາ ແລ້ວກະເຂົາເຈົ້າກໍມີແຕ່ສວນຢາງພາລາຈີນລະ ຫຼວງນ້ຳທາກໍໄດ້. ໄປຮອດ ໄປປະຊຸມຢູ່ອັນ ມອບວຽກຢູ່ອັນພະແນກຖະແຫຼງຂ່າວວັດທະນະທຳທ່ອງທ່ຽວແຂວງຫຼວງນ້ຳທາເນາະ. ແລ້ວກະໄປນອນຢູ່ໂຮງແຮມດອກຈຳປາເນາະ ໂຮງແຮມດອກຈຳປາ ເຂົາໃຫ້ອັນກິນອາຫານຟຣີ ແລ້ວກະຄ່າບ້ານພັກ ຄ່າໂຮງແຮມຫັ້ນນະ ສາມດອກຈຳປາເນາະ. ຄ່າບ້ານພັກນັ້ນ ເຮົາຈ່າຍແບບ ຈ່າຍແຕ່ແບບອັນ 180,000 ຫັ້ນນະ ແບບງົບຂອງລັດນະ. ຂ້າພະເຈົ້າໄປຕອນນັ້ນໄດ້ເງິນ 6 ລ້ານເນາະ ແຕ່ເງິນ 6 ລ້ານໄປຈ່າຍຄ່າບ້ານພັກແດ່ ແລ້ວກະຊື້ຢູ່ຊື້ກິນ ຊື້ເຄື່ອງແດ່. ກັບມາກໍ ບັດນີ້ໄປຢູ່ນຳ ໄປບໍ່ແກ້ວຕໍ່ເນາະ ແລ້ວໄປຫຼວງນ້ຳທາ ແລ້ວກໍໄປບໍ່ແກ້ວ. ມັນຈັກມື້ວະ ສາມມື້ສີ່ມື້ນີ້ແຫຼະ. ເຮົາວາງວຽກໄປເຈັດມື້ ແຕ່ວ່າໄດ້ໄປແຕ່ສາມສີ່ມື້ ເຮົາກໍມາ ເງິນເຮົາກໍເຫຼືອເນາະ. ຊື້ກິນຍັງບໍ່ໄດ້ຊື້ເນາະ ເຂົາລ້ຽງໝົດເນາະ. ໄປຫຼວງນ້ຳທາເຂົາກໍລ້ຽງ ໄປອຸດົມໄຊເຂົາກໍລ້ຽງ ແລ້ວກະໄປບໍ່ແກ້ວເຂົາກໍລ້ຽງເນາະ. ເຮົາບໍ່ໄດ້ເສຍຫຍັງຈັກກີບເນາະ ມີແຕ່ເສຍຄ່າບ້ານພັກຫັ້ນ ແລ້ວກໍຊື້ຢູ່ຊື້ກິນ ຊື້ເຄື່ອງນັ້ນເຄື່ອງນີ້ຫັ້ນ. ໄປມາຂ້າພະເຈົ້າເຫຼືອເງິນ 3 ລ້ານເນາະ. ຄັນບໍ່ເຮັດນັ້ນກໍບໍ່ລອດເນາະ ພະນັກງານລັດເງິນໜ້ອຍເນາະ. ບໍ່ເຮັດນັ້ນ ຄືບາງຄົນໄປ ຄືຕ່າງແຂວງ ຄືອ້າຍຂ້າພະເຈົ້າໄປເນາະ ໄປນີ້ຈັກຊື້ຢູ່ຊື້ກິນ ຈັກອັນຄ່າບ້ານພັກເນາະ. ໂອ້ ຍອມ ບໍ່ລອດ ບໍ່ລອດ. ສົມພໍເນາະ ເງິນລາວມັນໜ້ອຍ ມັນເຟີ້. ແລ້ວກະ ເຊື່ອຫຍັງວະ ຄືປະຊຸມເນາະ ໄປຮຽນບໍ່ ຊິໄດ້ແຕ່ 30,000 ຕອນໜຶ່ງ 30,000 ແຕ່ຄ່ານ້ຳມັນລົດ ນ້ຳມັນລົດຍັງບໍ່ພໍ. ກິນລ້ຽງຢູ່ ແຕ່ວ່າຮຽນນະ ມັນກໍເປືອງສະໝອງເນາະ. ເຮົາຄິດເຮົາຄົ້ນຄວ້ານະ ບຳລຸງສະໝອງກໍບໍ່ມີແນວບຳລຸງເນາະ ເປືອງສະໝອງລະ. ມາຮອດນີ້ກໍຂໍຈົບເທົ່ານີ້ເນາະ. ຖ້າຜູ້ໃດສົນໃຈ ຫຼືວ່າຂ້າພະເຈົ້າເວົ້າຄວາມຈິງ ບໍ່ເວົ້າຄວາມຈິງ ກໍທັກມາກໍໄດ້ເນາະ. ທັກມາ WhatsApp 29192829 ເນາະ ເບີຂ້າພະເຈົ້າເນາະ. ຊື້ຄືນເນາະ ຊື້ເລກໍໄດ້ ຫຼືຈັນທະຄານເນາະ. ຂໍຂອບໃຈ ບາຍບາຍ. ມື້ແລງຢ່າລືມເດີ ເລກເສືອເດີ ເລກເສືອຫຼັກ 4.